ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຕອນເຊົ້າວັນອັງຄານເນາະ ມື້ນີ້ຊິມາເຮັດອັນ ຊິໝັກໄກ່ກ່ອນເນາະ ທອດໄກ່ແລ້ວກິນກັບອັນຊຸບຜັກເນາະ ເພາະວ່າຊິຊຸບຜັກ ຊຸບຜັກລາວ. ກ່ອນອື່ນເຮົາກໍຊິເຮັດແປ້ງກ່ອນເນາະ ອັນນີ້ແປ້ງທອດກອບສຳເລັດຮູບ ເຮົາກໍຊິປະສົມນ້ຳເຢັນເນາະ ໃສ່ປະມານນີ້ ອົກໄກ່ສອງອົກ ກະເອົາ ອັນນີ້ຊອດປຸງລົດເນາະ ແບບອັນລົດດີລົດໄກ່ ໃສ່ລົງໄປໜຶ່ງຊ້ອນ. ເຮົາບໍ່ໄດ້ໃສ່ຫຼາຍດອກ ເພາະວ່າໃສ່ຫຼາຍກໍເຄັມ ໃສ່ສາມຊ້ອນພໍເນາະ. ຕາມດ້ວຍນ້ຳເຢັນຈັດ ອັນນີ້ນ້ຳເຢັນເດີ ໃສ່ລົງໄປໜ້ອຍໜຶ່ງກ່ອນ ປະສົມແປ້ງກັບເຄື່ອງປຸງມັນເຂົ້າກັນເນາະ ເພື່ອຊິເອົາໄກ່ລົງມາຄຸກ ປະສົມແປ້ງແບບບໍ່ເຫຼວເກີນໄປ ແລ້ວກໍບໍ່ອັນນີ້ແຂງເກີນໄປ ພໍດີມັນເຄືອບໄກ່ເຮົາໄດ້. ເພາະວ່າໃນໄກ່ມັນມີນ້ຳຢູ່ແລ້ວ ເຮົາກໍເລີຍແບບບໍ່ໄດ້ປະສົມແບບມັນເຫຼວເນາະ ປະສົມແບບແຂງໆແດ່ຈັກໜ່ອຍ. ບໍ່ຕ້ອງໃສ່ແປ້ງຫຼາຍດອກ ໃສ່ຫຼາຍມັນກໍເຫັນແຕ່ແປ້ງ ພໍແລ້ວເອົາໄປທອດແລ້ວກໍບໍ່ຈືດ. ນີ້ປະສົມຮຽບຮ້ອຍ ເຮົາກໍສາມາດຊິມໄດ້ເນາະ ເຮົາແຕະໆ ແຕະໆໜ້ອຍໜຶ່ງນະ ເຮົາຊິມ. ລົດຊາດແບບມັກເຄັມມັກຫວານກໍຕາມໃຈເນາະ ແຕ່ຂ້ອຍມັກປະມານນີ້ແຫຼະ ບໍ່ໄດ້ໃສ່ອີ່ຫຍັງເພີ່ມ. ເຮົາກໍເອົາໄກ່ເຮົາລົງເລີຍເນາະ ນີ້ ໃນໄກ່ເຮົາລ້າງແລ້ວ ເຮົາຫັ່ນຮຽບຮ້ອຍ ເປັນອົກໄກ່ເນາະ ເພາະວ່າໃນໂຕໄກ່ມັນມີນ້ຳທີ່ເຮົາລ້າງແລ້ວ ເຮົາລ້າງໄວ້ແຕ່ເມື່ອຄືນ ເພາະສະນັ້ນເຮົາກໍຄຸກໄດ້ເລີຍ ພໍດີເລີຍ. ນີ້ຮຽບຮ້ອຍເນາະ ເຮົາໄດ້ເຮັດໃສ່ແປ້ງບາງໆແດ່ຈັກໜ່ອຍເນາະ ຊິໝັກໄວ້ແລ້ວກໍຊິໄປລວກຜັກ ຂົ້ວໝາກພິກ ຂົ້ວຖົ່ວດິນເນາະ ເຮົາຊິຊຸບຜັກກ່ອນ ແລ້ວຄ່ອຍມາທອດ ໝັກໄວ້ກ່ອນ. ນີ້ເຮົາຊິຄ້າງໝໍ້ ຊິລວກຜັກເນາະ ຜັກຊິເອົາໄປຊຸບ ຕົ້ມ ໂລຍດ້ວຍເກືອ ໃສ່ເກືອລົງໄປຈັກໜ່ອຍ. ຜັກເຮົາກໍຕຽມພ້ອມ ຜັກເຮົາກໍຊິມີສອງຢ່າງເນາະ ກະຫຼ່ຳ ແລ້ວກະຜັກກາດດອກ. ນີ້ ເຮົາລ້າງທຳຄວາມສະອາດໄວ້ຮຽບຮ້ອຍ ລໍແຕ່ໄປລວກ. ລະຫວ່າງລໍນ້ຳລວກຜັກເຮົາເດືອດເນາະ ເຮົາກໍຊິມາຂົ້ວຖົ່ວດິນກ່ອນ. ນີ້ ໃສ່ຖົ່ວດິນລົງໄປ ສ່ວນນັ້ນ ໃນງາເຮົາຂົ້ວສຸກໄວ້ແລ້ວແຕ່ດົນ ເອົາໃສ່ແຕ່ຕອນໝາກຖົ່ວເຮົາສຸກກ່ອນ ຈັ່ງເອົາໃສ່ເນາະ. ສ່ວນອັນນີ້ຊິເປັນອັນຫອມແດງ ກະທຽມ ແລ້ວກະຂ່າອ່ອນເນາະ ແລ້ວກະບັກພິກ ເຮົາຊິຂົ້ວຕອນຂົ້ວໃນຖົ່ວດິນແລ້ວເນາະ ຕຽມພ້ອມ ເພາະວ່າຢ້ານບໍ່ທັນເນາະ ເຮັດແຕ່ເຊົ້າ ເພາະວ່າເຮັດຫຼາຍຢ່າງ ກໍເລີຍໄດ້ຕຽມໄວ້ແຕ່ເມື່ອຄືນນີ້ຫັ້ນແຫຼະ. ກັບມາເບິ່ງໝໍ້ ເຮົາກໍເລີ່ມພົດແລ້ວເນາະ ດຽວເອົາຜັກລົງ. ຜັກເອົາລົງໄປລວກ. ອັນນີ້ພິເສດເນາະ ຊິມີຜັກກາດທີ່ເຮົາເຫຼືອຈາກກິນຕຳບັກຫຸ່ງເນາະ ແລ້ວກະໝູຍໍທີ່ເຮົາເຫຼືອໃສ່ບັກຫຸ່ງ ເພາະວ່າເປັນໝູຍໍເສັ້ນໃຫຍ່ເນາະ ກໍເລີຍເຫຼືອ ແມງຂີ້ດິນເຮົາເລີ່ມສຸກແລ້ວ ຊິເອົາອັນໃນງາເຮົາລົງເນາະ ບັດນີ້ ພໍອຸ່ນໆ. ນີ້ໃນງາຂອງເຮົາໃສ່ລົງໄປ ເຮົາກໍອຸ່ນຊື່ໆເນາະ ເພາະວ່າໃນງາມັນສຸກແລ້ວ. ສ່ວນຖົ່ວດິນນີ້ ເຮົາຕ້ອງໄປເລາະເປືອກມັນອອກກ່ອນ ອຸ່ນເພື່ອແບບມັນຫອມໆນະ ຖ້າເຮົາບໍ່ອຸ່ນມັນບໍ່ຫອມເດ້. ຖົ່ວດິນເຮົາກໍອັນສຸກແລ້ວເນາະ ເຮົາກໍຕັກໃສ່ຖ້ວຍໄວ້. ດຽວເອົາອັນເຄື່ອງ ໝາກພິກ ກະທຽມ ຫອມແດງ ຂ່າອ່ອນ ລົງມາຂົ້ວຕໍ່ເນາະ. ອັນນີ້ຕ້ອງຂົ້ວໃສ່ເກືອນຳ ຈະໄດ້ບໍ່ແສບດັງ. ໃສ່ເກືອຈັກໜ້ອຍ. ກັບມາເບິ່ງຜັກເຮົາເນາະ ນີ້ໝົດແລ້ວ. ດຽວຊິເອົາ ອັນນີ້ເອົາໃສ່ທີຫຼັງເນາະ ເພາະວ່າມັນຍາກສຸກ ເອີຍ ບໍ່ແມ່ນຍາກສຸກ ມັນສຸກໄວ ເຮົາກໍເລີຍມາໃສ່ຕອນອັນນີ້. ແລ້ວກໍໝູຍໍ ເຮົາຊິສຸບຜັກໃສ່ໝູຍໍພ້ອມ ແຊບໆເລີຍ. ເພາະຜັກເຮົາມັກເປື່ອຍໆນີ້ຈັກໜ້ອຍເນາະ ກໍເລີຍຕົ້ມເພິ່ງ. ນີ້ ຜັກເຮົາກໍເປື່ອຍແລ້ວ ດຽວເຮົາປິດແກັສໄດ້ເລີຍ ເພາະວ່າຜັກກາດແກ້ວມັນສຸກໄວ. ປິດ ເຮົາຊິຕັກຂຶ້ນເນາະບັດນີ້ ຜັກທີ່ເຮົາລວກ. ໃສ່ຖາດໄວ້ ເອົາໄວ້ສຸບ ພັກໃຫ້ເຢັນກ່ອນ ແລ້ວຄ່ອຍໄປສຸບ. ນີ້ ພິກຂົ້ວເຮົາກໍສຸກແລ້ວເນາະ. ໂອ້ຍ ເກືອບ ເຮົາປິດແກັສຮຽບຮ້ອຍແລ້ວເນາະ. ຕັກອອກໄປຕຳ. ນີ້ຮຽບຮ້ອຍ. ເຮົາຕຽມອັນແນວອັນສຸບຜັກຮຽບຮ້ອຍເນາະ. ອັນນີ້ຖົ່ວດິນກັບງາ ອັນນີ້ຂ່າ ອັນຂ່າໃບ ອັນນີ້ຫາເປັນຕົ້ນຫອມເນາະ ມີຕົ້ນຫອມ ແລ້ວກະຫອມເປ ແລ້ວກະໃບສະລະແໜ່. ສູດສາວສະລັນຕ້ອງໃສ່ຕົ້ນຫອມເນາະ ແລ້ວກໍໃສ່ໝາກພິກທີ່ເຮົາຕຳລົງໄປ. ຕາມດ້ວຍນ້ຳປາຮ້າ. ປຸງກໍງ່າຍໆເນາະ ເພາະວ່າຢູ່ໃນນີ້ມັນມີເກືອ ຫຼື ຫ້າມໃສ່ຫຼາຍ ມັນຈະເຄັມ. ໃສ່ນິດໜຶ່ງພໍ. ຕາມດ້ວຍຜົງຊູລົດ ໃສ່ລົງໄປເຍອະໆເລີຍ. ຮຽບຮ້ອຍ. ໃສ່ຖົ່ວດິນເນາະ ກັບໃນງາ ໃສ່ລົງໄປ. ຕາມດ້ວຍຜັກຫອມທີ່ເຮົາຫັ່ນໄວ້ ແລ້ວກະຄັ້ນບາດນີ້. ຫັ່ນມັນເຂົ້າກັນ. ວຮຽບຮ້ອຍເນາະ ຊຸບຜັກເຮົາກໍໄດ້. ເຮົາບໍ່ມີຂີງ ເຮົາກໍໃສ່ເປັນຂ່າອ່ອນກໍໄດ້ ຊິຫອມຄືກັນ ແຊບຄືກັນ. ນີ້ ຮຽບຮ້ອຍ. ເປັນຕາແຊບບໍ່? ນີ້ ສ່ວນອັນນີ້ທີ່ເຫຼືອເຮົາກໍເອົາມາໂຮຍໜ້າມັນເນາະ ຈະໜ້າກິນ. ຮຽບຮ້ອຍ ຊິມເບິ່ງໄດ້ ບໍ່ພໍດີຫຍັງກໍເພີ່ມໄດ້. ພໍດີແລ້ວ ບໍ່ຕ້ອງເພີ່ມ. ເຄັມໆ ນົວໆ ແຊບ. ໄປທອດໄກ່ຕໍ່ເນາະບັດນີ້. ດຽວເຮົາມາທອດໄກ່ເຮົາເນາະ ເຮົາໝັກໄດ້ທີ່ແລ້ວ ໃສ່ນ້ຳມັນລົງໄປ ລໍນ້ຳມັນເດືອດໆ ແລ້ວກໍຄ່ອຍເອົາໄກ່ລົງ. ນ້ຳມັນເຮົາເລີ່ມຮ້ອນແລ້ວເນາະ ເຮົາກໍຊິເອົາໄກ່ລົງເລີຍ ໄກ່ລົງໄປທອດ. ເຮົາຊິໃສ່ໄຟກາງຄ່ອນອ່ອນເນາະ ຖ້າໃສ່ໄຟແຮງມັນຊິໄໝ້ກ່ອນ. ເຮົາກໍປ່ອຍທອດໄປເລື້ອຍໆເນາະ. ດຽວມັນສຸກກໍພິກງ່າຍ ຕອນນີ້ມັນຍັງບໍ່ສຸກ ຍັງພິກບໍ່ໄດ້ເນາະ ປ່ອຍທອດໄປເລື້ອຍໆ. ໄກ່ເຮົາເລີ່ມເຫຼືອງກອບແລ້ວເນາະ ຝັ່ງໜຶ່ງ ເຮົາກໍປີ້ນລົງ ວ່ານ້ຳມັນມັນຮ້ອນແລ້ວມັນກໍປີ້ນງ່າຍ. ເລີ່ມງາມແລ້ວ ສີເຫຼືອງກອບແລ້ວ ລໍມັນສຸກກໍພໍກັນ. ນີ້ໄກ່ເຮົາສຸກແລ້ວເນາະ ເຮົາກໍເອົາອອກ ມັນກອບແລ້ວ ອອກເລີຍ ເຫຼືອງກອບເລີຍ ໜ້າກິນສຸດໆ. ຮຽບຮ້ອຍ. ນີ້ຊຸບຜັກເຮົາແລ້ວແລ້ວເນາະ ທອດໄກ່ເຮົາກໍແລ້ວ ເຫຼືອໄປເຄິ່ງໜຶ່ງ ທອດສຸກສ່ຳນີ້. ນີ້ມາເດີ ກິນເຂົ້ານຳກັນແຊບໆ ຊຸບຜັກລາວເຮົາສຸດຍອດເລີຍ.